ສະບາຍດີທຸກທ່ານ, ພວກເຮົາຈາກທີມງານ mobiletalk.tv ມື້ນີ້ພວກເຮົາກໍມີ Nexus 5 ເນາະ ທີ່ຈະມາລອງກັບ Android M ເນາະ ທີ່ຫາກໍໄດ້ເປີດໂຕກັນຫວ່າງອາທິດກ່ອນໜ້ານີ້ເນາະ. ແມ່ນເຮົາຊິມາເບິ່ງລາຍລະອຽດກັນວ່າ Android M ນີ້ນະ ໂຕທີ່ເປັນໂຕໃໝ່ລ່າສຸດນີ້ນະ ວ່າມັນມີອີ່ຫຍັງແດ່, ຟີເຈີອີ່ຫຍັງຕ່າງໆ ທີ່ເຂົາເຈົ້າໄດ້ໂຄສະນາຢູ່ໃນ Google I/O ວ່າ ຄວາມເປັນຈິງແລ້ວນີ້ ໂຕເວີຊັນທີ່ປ່ອຍອອກມາໃຫ້ເລີ່ມນຳໃຊ້ໃນປັດຈຸບັນນີ້ເນາະ ວ່າມັນມີຄວາມສາມາດຫຍັງແດ່ທີ່ຕ່າງຈາກ Lollipop ປົກກະຕິຫັ້ນເນາະ. ກໍມີແຕ່ເຮົາມາເລີ່ມຕົ້ນຕັ້ງແຕ່ຕອນເຂົ້າໜ້າ Lock Screen ທຳອິດເນາະ, ກໍຖືວ່າບໍ່ໄດ້ມີປ່ຽນອີ່ຫຍັງກັນຫຼາຍປານໃດຢູ່ນະ, Lock Screen ກໍແທບຈະວ່າຄືເກົ່າເລີຍກໍວ່າໄດ້. ແຕ່ວ່າໂຕໂມງເວລານີ້ມັນອາດຈະມີການປັບຍ້າຍ ປ່ຽນແປງຕຳແໜ່ງໜ້ອຍໜຶ່ງ, ແຕ່ກະພາບລວມຍັງຄືເກົ່ານີ້ແຫຼະ, ບໍ່ໄດ້ມີຫຍັງຫຼາຍ. ກະເອົາງ່າຍໆເນາະ, ກະແມ່ນປັດຂຶ້ນມາກະເປັນການເປີດລັອກປະມານນີ້. ແລ້ວກ່ອນທີ່ເຮົາຈະເຂົ້າໄປເບິ່ງເທື່ອລະຕອນ ແຕ່ລະຟັງຊັນກ່ອນໆ ເນາະ ວ່າມີຫຍັງເສີມເຂົ້າມາໃໝ່ແດ່. ໂຕນີ້ເລີ່ມຕົ້ນເລີຍແມ່ນເລື່ອງຂອງແອັບ, ເຫັນບໍ່? ສັງເກດເນາະວ່າແອັບ Drawer ນີ້ນະ, ປົກກະຕິແລ້ວນີ້ແມ່ນເຮົາຈະຕ້ອງປັດຊ້າຍປັດຂວາແມ່ນບໍ່? ແຕ່ວ່າໂຕຂອງ Android M ນີ້ແມ່ນມາລຽງເປັນຂຶ້ນລົງ ຂຶ້ນລົງແບບນີ້, ແລ້ວມັນຈະເອົາແອັບໂຕທີ່ເຮົາໃຊ້ເລື້ອຍໆນະ ມາປະໄວ້ຢູ່ເທິງສຸດໂຕນີ້. ນັ້ນແຫຼະ ກໍຄືແມ່ນຈຸດນີ້ເນາະ, ຖືວ່າເປັນໜຶ່ງຈຸດປ່ຽນແປງຂອງ Android M. ຖືວ່າອັນນີ້ກໍຖືວ່າຈົບໄປໃນສ່ວນຂອງໂຕນີ້ເນາະ. ໂຕຕໍ່ມາ ມານີ້ ເລື່ອງຂອງໂຕນີ້ນະ, ໂຕເປັນພວກຂອງ Quick Setting ພວກນີ້ນະ, ເຮົາສາມາດປັບແປງຫຍັງໄດ້ຕ່າງໆ ຢູ່ໃນສ່ວນຂອງໂຕນີ້ນຳ. ເຊັ່ນວ່າ ຄືຕົວຢ່າງນີ້ ເຮົາຕ້ອງມາເປີດທຳອິດເນາະ, ມັນຈະບໍ່ມີ Developer Option ເນາະ, ເຮົາກໍຕ້ອງໄດ້ມາເປີດຢູ່ບ່ອນທີ່ About Phone ແລ້ວກົດໃສ່ໂຕຢູ່ບ່ອນ Build ຫຼາຍໆເທື່ອນີ້ນະ, ແລ້ວມັນຈະເປີດໃຫ້ເຮົາເອງເນາະ. ເວລາເປີດແລ້ວ ເຮົາເຂົ້າໄປທີ່ໂຕ Developer Option ໂຕນີ້, ແລ້ວເຮົາໄປເປີດໂຕ ເຫັນບໍ່ ໂຕນີ້ Show System UI Tuner ເຫັນບໍ່ ໂຕນີ້ເນາະ. ແມ່ນເຮົາໄປເປີດໂຕນີ້, ເປີດເພື່ອຈຸດປະສົງຫຍັງ? ກໍຄືແມ່ນໂຕນີ້ ປົກກະຕິແລ້ວເຮົາບໍ່ສາມາດປ່ຽນແປງສິ່ງຕ່າງໆຢູ່ໃນນີ້ໄດ້, ແຕ່ວ່າເວລາທີ່ເຮົາເປີດໂຕຟັງຊັນໂຕນັ້ນແລ້ວ ມັນຈະມີໂຕໜຶ່ງຢູ່ທາງກ້ອງສູນໂຕນີ້, ກໍຄືແມ່ນເວລາຄລິກເຂົ້າໄປ ກົດເຂົ້າໄປໂຕນີ້ ແມ່ນເຮົາສາມາດຍ້າຍຕຳແໜ່ງພວກນີ້ນະ, ເຫັນບໍ່? ຍ້າຍໄປໄດ້, ຢາກຈັດແປງຈັດອີ່ຫຍັງກໍໄດ້. ຊຶ່ງທີ່ຈິງແລ້ວແມ່ນໂຕ Cyanogen 12S ຫັ້ນນະ ທີ່ຂອງພວກ OnePlus ອີ່ຫຍັງນະ ແມ່ນມັນສາມາດຕົບແຕ່ງພວກນີ້ໄດ້ຢູ່ລະ. ຂອງ Oxygen OS ກໍເຮັດໄດ້ຄືກັນ, ແຕ່ວ່າໂຕນີ້ກໍຖືວ່າເປັນອີກຟັງຊັນໃໝ່ ເປັນ default ພື້ນຖານຂອງ stock ROM ວ່າຊັ້ນຊະ, ສາມາດຈັດແຈງໂຕເລື່ອງພວກນີ້ໄດ້. ແລ້ວອີກໂຕໜຶ່ງທີ່ເຫັນບັກກໍຄືແມ່ນມັນມີໂຕສຸດທ້າຍນີ້ ເຫັນ Add Title ໂຕນີ້ ເຫັນບໍ່? ມັນຈະແບບ force close ໄປປະມານນີ້. ກໍຖືວ່າໂຕນີ້ເປັນການປ່ຽນແປງໃໝ່ໂຕໜຶ່ງທີ່ຖືວ່າມີປະໂຫຍດຫຼາຍເນາະ ສຳລັບຂອງ user ທົ່ວໄປ. ແລະ ອີກໂຕໜຶ່ງທຳມະດາຢູ່ໃນນີ້ນະ ມັນຈະມີໂຕໜຶ່ງເປີດເປັນຄ້າຍໆປະມານ multi window ຫັ້ນນະ, ເປີດ ເອີ້ນຫຍັງກໍ ມີໜ້າຕ່າງໜຶ່ງ ອີກໜ້າຕ່າງໜຶ່ງ, ຊຶ່ງວ່າໂຕນັ້ນມັນສະເພາະພວກແທັບ ຈຶ່ງຈະສາມາດໃຊ້ງານໂຕຟັງຊັນໂຕນັ້ນໄດ້. ໂຕນີ້ເປັນມືຖືມັນກໍເລີຍໃຊ້ບໍ່ໄດ້. ຜ່ານໄປແລ້ວເນາະ ໂຕພວກໂຕ System UI Tuner ເນາະ. ໂຕຕໍ່ມາ ບັດນີ້ມາເວົ້າເລື່ອງເບິ່ງຂອງ ເຂົ້າໄປ Developer Option ຄືເກົ່າ. ສັງເກດເນາະວ່າຢູ່ໃນນີ້ມັນມີ Theme ຢູ່ໃນນີ້ ມັນສາມາດປ່ຽນສີໄດ້ບັດນີ້ນະ. ປົກກະຕິມັນຈະເປັນ default ມັນຈະເປັນສີຂາວເນາະ, ແຕ່ວ່າບັດນີ້ມັນເປັນສີດຳກໍໄດ້, ເປັນສີຂາວປົກກະຕິກໍໄດ້ ຫຼືວ່າເປັນ automatic ກໍແລ້ວແຕ່ເຮົາຊິປັບຕັ້ງໄປ. ກໍຄືແມ່ນອັນນີ້ເອົາມັກສີຂາວ ກໍເລີຍວ່າເປັນສີຂາວປະໄວ້ກ່ອນ. ກໍຖືວ່າເລື່ອງຂອງການ setting ກໍຖືວ່າໂຕນີ້ມີການປ່ຽນແປງໄປ. ແລ້ວໂຕຖັດມາເນາະ ເລື່ອງຂອງ ເອົາຫຍັງກ່ອນ ເອົາແອັບໂຕນີ້ທີ່ມີເວົ້າກັນເຖິງຫຼາຍ ມັນສາມາດ ມັນປັບ permission ຂອງແອັບຕ່າງໆໄດ້. ຄືຕົວຢ່າງເນາະວ່າ ຕົວຢ່າງແບບ ເອົາ WhatsApp ຕົວນີ້ ເຮົາມາກົດໃສ່ permission ຢູ່ໃນນີ້ເຫັນບໍ່? ສັງເກດບໍ່ວ່າຢູ່ໃນນີ້ແມ່ນເຮົານີ້ເປີດສະຖານະວ່າໃຫ້ມັນອະນຸຍາດໃຊ້ permission ຕ່າງໆຂອງພວກນີ້ເບິດທຸກຢ່າງ ມັນຈຶ່ງຈະສາມາດໃຊ້ໄດ້. ສົມມຸດໃນກໍລະນີຂ້ອຍບໍ່ຢາກໃຫ້ມັນແບບວ່າ ຈິນຕະນາການວ່າເປັນແອັບຫຍັງກໍຢ່າ, ຂ້ອຍບໍ່ຢາກໃຫ້ມັນໃຊ້ຟັງຊັນໃໝ່ນະ, ປະມານວ່າເປັນແອັບຂ່າວຊື່ໆ ແຕ່ມັນຊິມາໃຊ້ໄມຂ້ອຍຫຍັງ ມັນບໍ່ກ່ຽວ. ເຮົາກໍເລີຍສົງໄສວ່າມັນອາດຈະມັນລັອກແລັກເຮົາບໍ ປະມານນີ້ນະ, ເຮົາກໍເລີຍວ່າປິດຕົວນີ້ໄວ້. ແລ້ວນີ້ລອງກັບມາເປີດເບິ່ງ WhatsApp ແລ້ວໃນກໍລະນີຂ້ອຍຢາກໃຊ້ຟັງຊັນ ເຫັນບໍ່? ຕອນນີ້ເຫັນບໍ່? ມັນຈະມີການໃຊ້ງານຂອງຟັງຊັນໃນຕົວໄມຂອງເຮົາບໍ່ໄດ້ວ່າຊັ້ນຊະ, ມັນກໍເລີຍວ່າຖືມີການຖືກຕັດໃນສ່ວນຂອງຕົວນີ້ໄປ. ຕອນນັ້ນລະກັບມາຄືນຕົວ setting ກ່ອນ ກໍຄືຕົວນີ້. ຄັນໃນກໍລະນີຂ້ອຍເປີດຄືນເນາະ ແລ້ວເຮົາກໍຈະສາມາດກັບມາໃຊ້ງານຂອງຟັງຊັນສຽງຕົວນີ້ໄດ້ນີ້ແຫຼະ ພວກຈັ່ງຊີ້ນະ. ເຮົາກໍຖືວ່າຕົວນີ້ກໍຖືວ່າເປັນຕົວດີຫຼາຍ ທີ່ມາກຳນົດ permission ຕ່າງໆ. ບາງແອັບເຮົາຮູ້ແລ້ວວ່າມັນ ຈຸດປະສົງມັນເຂົ້າມາເພື່ອເຮັດບາງສິ່ງບາງຢ່າງຊື່ໆ, ມັນບໍ່ຈຳເປັນຕ້ອງເຂົ້າເຖິງສ່ວນ hardware ທີ່ບໍ່ຈຳເປັນຂອງມັນວ່າຊັ້ນຊະ. ເຮົາສາມາດເລືອກກຳນົດ permission ທຸກຢ່າງໄດ້ເລີຍຢູ່ໃນແອັບຕົວພວກນີ້. ກໍຖືວ່າຕົວນີ້ເປັນຕົວໃໝ່ທີ່ກ້າວເຂົ້າມາອີກຕົວໜຶ່ງ. ແລ້ວໂຕຕໍ່ມາເນາະ ເທົ່າທີ່ເຫັນສັງເກດນີ້ ມີໂຕໜຶ່ງນີ້ເພີ່ມເຂົ້າມາ ທີ່ເຫັນເຂົາເຈົ້າເວົ້າກໍຄືແມ່ນ Backup ໂຕນີ້ບໍ່ແນ່ໃຈວ່າໂຕເກົ່າມັນມີແລ້ວບໍ່ ກໍຄືເປັນ Automatic Restore ກໍຄືແມ່ນເວລາທີ່ເຮົາຄ້າຍໆເຊບເກມບໍ່ ລັອກອິນເຟສບຸກຖິ້ມໄວ້ບໍ່ ອີ່ຫຍັງປະມານນີ້ນະ ໂຕນີ້ນະ ມັນຈະ Backup ຂອງເຮົານີ້ນະ ເຂົ້າໄປໃນອັນ Google Drive ຂອງເຮົານີ້ແຫຼະ. ບໍ່ຮູ້ວ່າມັນໄປກິນເນື້ອທີ່ຫຍັງຈັ່ງໃດບໍ່ ກໍຖືວ່າຍັງບໍ່ລະອຽດປານໃດ. ເອົາຄອນເຊັບມັນງ່າຍໆ ກໍຄືແມ່ນມັນ Backup ໄປໃນ Google Drive ຂອງເຮົາແລ້ວ ບັດເວລາເຮົາໄປຊື້ໂທລະສັບໃໝ່ ມີແຕ່ລັອກອິນບາດດຽວ ແລ້ວມັນຊິດຶງເບິດທຸກສິ່ງທຸກຢ່າງເຂົ້າມາ ລົງມາໃສ່ໃນເຄື່ອງເຮົາເລີຍ. ປະມານວ່າຄືເຟສບຸກ ວັອດແອັບບໍ່ ລາຍບໍ່ ອີ່ຫຍັງປະມານນີ້ ມັນຈະລັອກອິນໃຫ້ເຮົາໂດຍອັດຕະໂນມັດ ໂດຍທີ່ບໍ່ຕ້ອງມານັ່ງໃສ່ username password ທຸກແອັບ ວ່ານັ້ນຊະ. ກໍຖືວ່ານີ້ເປັນໂຕຄອນເຊັບໂຕໜຶ່ງ ແຕ່ວ່າໂຕນີ້ທີ່ລອງນີ້ ພໍດີບໍ່ໄດ້ຣີເຊັດຈາກໂຕເກົ່າ ກໍເລີຍບໍ່ແນ່ໃຈວ່າຟັງຊັນໂຕນັ້ນມັນມາຮອດບໍ່. ແລ້ວກໍມັນຍັງມີອີກຫຼາຍຟັງຊັນຢູ່ທີ່ຢູ່ໃນງານ Google I/O ເວົ້າ ແຕ່ວ່າຢູ່ໃນໂຕເວີຊັນໂຕນີ້ຍັງບໍ່ເຫັນໂຕເປັນໆເທື່ອ. ຄືຕົວຢ່າງ Google Now Tap On ເນາະ ກໍຄືແມ່ນໂຕນີ້ ຄິດວ່າຫຼາຍຄົນໜ້າຈະຢາກລອງເຫັນເບິ່ງວ່າມັນໃຊ້ງານແນວໃດ. ກໍຄືແມ່ນໂຕນີ້ ຄືຕົວຢ່າງ ເຮົາເປີດບົດຄວາມໃດໜຶ່ງ ແລ້ວເຮົາຢາກໃຫ້ມັນເດົາໂຕທີ່ຈຸດສຳຄັນທີ່ເຮົາຕ້ອງການ. ທີ່ຈິງມັນກໍບໍ່ເໝາະສຳລັບໂຕທີ່ມາໃຊ້ວິກິພີເດຍ ທີ່ຈິງມັນຕ້ອງອ່ານເມວເອີຍຫຍັງເອີຍປະມານນີ້ນະ. ແຕ່ວ່າເຮົາມາລອງເບິ່ງກ່ອນວ່າມັນເປັນແນວໃດ. ຫຼັກການການໃຊ້ງານກໍຄືແມ່ນ Google Now Tap On ເນາະ Google Now On Tap ບໍ່ແມ່ນ Tap On ເນາະ. ໂອເຄ ເຮົາກົດນີ້ບາດໜຶ່ງ ແລ້ວກໍຕູດຂຶ້ນມາບາດໜຶ່ງ ເຫັນບໍ່? ມັນຈະມີຂຶ້ນຟັງຊັນໂຕນີ້ຂຶ້ນມາໃຫ້ ຊຶ່ງວ່າໃນປັດຈຸບັນນີ້ ໂຕ release ເວີຊັນທຳອິດຂອງ Android M ນີ້ນະ ແມ່ນມັນຍັງບໍ່ສາມາດຮອງຮັບຟັງຊັນນີ້ເທື່ອ. ຄິດວ່າໜ້າຈະເປັນໂຕ release ຕໍ່ໄປ ເພາະວ່າ Android M ນີ້ນະ ມັນຈະປ່ອຍໃຫ້ເປັນໜຶ່ງ ຄ້າຍເປັນ preview ໜຶ່ງ ສອງ ສາມບໍ່ ບໍ່ແນ່ໃຈວ່າມີສາມບໍ່ ແຕ່ວ່າມັນຈະອອກປະມານໂຕເຕັມ ໂຕເປັນໆນີ້ກໍຊິປະມານເດືອນ 9 ພຸ້ນແຫຼະ ຫຼັງເດືອນ 9 ຫຍັງພຸ້ນນະ quarter ທີ 3 ຂອງປີນີ້ ວ່ານັ້ນຊະ. ສະນັ້ນແລ້ວກໍຖືວ່າແມ່ນໂຕນີ້ແມ່ນໃຊ້ບໍ່ໄດ້ເທື່ອ. ແລະ ອີກໂຕໜຶ່ງ ອັນທີ່ວ່າເຂົາເຈົ້າປັບໂຕເລື່ອງຂອງ copy ຄຳຫັ້ນນະ ຄ້າຍໆປະມານວ່າ ນີ້ເນາະ ຊິລອງເອົາ copy ຄຳ. ຄັນແມ່ນໃຜໃຊ້ iPhone ນີ້ຈະຮູ້ຢູ່ແລ້ວວ່າເວລາທີ່ເຮົາ copy ຄຳຫັ້ນນະ ຄັນໂຕຂອງພວກ iPhone ຢູ່ແລ້ວຫັ້ນນະ ມັນຈະຂຶ້ນຄ້າຍໆປະມານວ່າຂຶ້ນ pop up ຂຶ້ນມາວ່າຊິ copy ຊິອີ່ຫຍັງເລີຍໃນຈຸດຂອງໂຕນີ້ເລີຍ. ບໍ່ແມ່ນຈຳເປັນວ່າຈະຕ້ອງໄດ້ມາກົດເອົາຢູ່ເທິງ ກົດເອົາຢູ່ເທິງຕະຫຼອດຊີ້ນະ. ມັນຈະມີຟັງຊັນໂຕນີ້ເພີ່ມໃຫ້ເລີຍ ແຕ່ວ່າໂຕນີ້ນີ້ມັນຍັງ ໜ້າຈະແມ່ນຍັງບໍ່ປ່ອຍມາໃຫ້ໂຕນີ້ເທື່ອ. ມັນກໍເລີຍວ່າຍັງໃຊ້ບໍ່ໄດ້ເນາະ. ສຳລັບຜູ້ໃດມີ Nexus 5 ວ່າ Nexus 6 ອີ່ຫຍັງກໍລອງເບິ່ງວ່າມັນຊິຂຶ້ນບໍ່. ແຕ່ວ່າໂຕນີ້ເທົ່າທີ່ລອງກັບເຄື່ອງໂຕນີ້ນີ້ແມ່ນບໍ່ຂຶ້ນເນາະ. ໂຕນີ້ກໍຖືວ່າຈົບໄປໃນເລື່ອງຂອງພວກເທັກພວກນີ້. ແລ້ວໂຕຖັດມາແມ່ນເລື່ອງຂອງການເພີ່ມສຽງຫຼຸດສຽງ. ຄັນຜູ້ໃດໃຊ້ອັນນ່າ Lollipop ນີ້ຈະຮູ້ວ່າມັນ ເວລາທີ່ເຮົາກົດນີ້ນະ ສຽງແບບນີ້ນະ ມັນຈະບໍ່ມີເປັນ panel ອອກມາໃຫ້ແບບນີ້. ຊຶ່ງວ່າຢູ່ໃນ KitKat ຫັ້ນນະ ມັນຈະມີໃຫ້ເລືອກເລີຍວ່າ ເອົາໂມງປຸກສຽງດັງປະມານນີ້ເດີ ມີເດຍຂ້ອຍເອົາຄ່ອຍໆກໍໄດ້ ຫຍັງປະມານນີ້ນະ. ຢູ່ໃນຂອງ KitKat ມີ ແຕ່ວ່າ Lollipop ນີ້ມັນຝັງໃສ່ອັນດຽວກັນເລີຍ ແບບເຊື່ອມກັນເບິດທຸກຢ່າງຫັ້ນນະ. ມັນກໍເລີຍແບບບາງເທື່ອຂ້ອຍຢາກໄດ້ສຽງ notification ຄ່ອຍໆ ແຕ່ວ່າຢາກໄດ້ໂມງປຸກແຮງໆ ມັນກໍປັບບໍ່ໄດ້ປະມານນີ້ນະ. ມັນຕ້ອງໄດ້ເຂົ້າໄປໃນແອັບປັບດີໆ ແຕ່ວ່າຢູ່ໃນນີ້ແມ່ນເຮົາສາມາດກຳນົດໄດ້ເລີຍວ່າ ໂອເຄ notification ສຽງປະມານນີ້ເດີ ສຽງດົນຕີຂ້ອຍເອົາປະມານນີ້ ໂມງປຸກນີ້ແບບຕື່ນຄັກໆ ເອົາຈຳໄວ້ເລີຍປະມານນີ້. ກໍຖືວ່າໂຕນີ້ແມ່ນເພີ່ມເຂົ້າມາແກ້ຈຸດດ້ອຍໂຕຢູ່ໃນຂອງ Lollipop ໄປ. ກໍຖືວ່າພາບລວມນີ້ຄືຊິປະມານເທົ່ານີ້ລະ ເທົ່າທີ່ເຫັນຂອງໂຕນີ້ເນາະ. ມີແຕ່ວ່າຍັງອີກໂຕໜຶ່ງ ມີ animation ມັນມີການໃສ່ລູກຫຼິ້ນໜ້ອຍໜຶ່ງເນາະ. ຄືຕົວຢ່າງ ເມື່ອກີ້ເຮົາເຂົ້າ WhatsApp ມາ ສັງເກດເນາະ ທຸກຄົນລອງເບິ່ງກໍໄດ້ວ່າເວລາວິທີເຈົ້າກົດເຂົ້າອັນນະ WhatsApp ນີ້ນະ ມັນຊິເປັນແບບໃດ animation ເນາະ. ໂຕນີ້ເບິ່ງ ໂຕນີ້ ສັງເກດເອົາວ່າມັນຈະວືບຂຶ້ນມາ ຈະເປັນແບບອີ່ຫຍັງທີ່ແຕກຕ່າງ ຄືແມ່ນເຮົາກົດ WhatsApp ສັງເກດວ່າມັນຈະປຶບຂຶ້ນມາໃນສ່ວນຂອງໂຕນັ້ນເລີຍ. ເອົາໃໝ່ບາດໜຶ່ງຊ້າໆເນາະ ນີ້ລອງກົດເຂົ້າບາດໜຶ່ງ ມັນຈະຄ້າຍໆປະມານວ່າແຕກອອກຈາກໄອຄອນໂຕນີ້ໄປເລີຍ ເຫັນບໍ່ ປະມານນີ້ເນາະ. ຄືຕົວຢ່າງຊິລອງຍ້າຍມານີ້ເບິ່ງ ເອົາງ່າຍເນາະ ປະມານນີ້ນະ. ກໍຖືວ່າມັນເປັນອີ່ຫຍັງທີ່ມາໃໝ່ສຳລັບ animation ໜ້ອຍໜຶ່ງ ໃຫ້ມັນສະມູດຂຶ້ນກວ່າເກົ່າ ວ່ານັ້ນຊະ. ຖືວ່າໂຕນີ້ກໍມີແຕ່ລູກຫຼິ້ນຫຍັງປະມານນີ້. ແລ້ວບາດນີ້ອີກໂຕໜຶ່ງສັງເກດເຫັນເລີຍກໍເລື່ອງໂຕໂທນີ້ນະ ໂຕແອັບໂຟນນີ້ນະ ແມ່ນ ອັນນີ້ແມ່ນທົດລອງແມ່ນເນາະ ກໍຄືແມ່ນສັງເກດປົກກະຕິເນາະວ່າເວລາຂອງພວກ Lollipop ທົ່ວໄປນະ ມັນກະກົດ contact ກະແມ່ນຈະຂຶ້ນ profile ກັບເຈົ້າເນາະ ກົດໂທກໍຖືວ່າກົດໂທເລີຍ. ແຕ່ວ່າອັນນີ້ເຮົາກົດອັນນີ້ມາໜຶ່ງ ມັນຈະມີຟັງຊັນທີ່ເພີ່ມເຂົ້າມາຫຼາຍກວ່າປົກກະຕິໃຫ້ ມີ view detail ໄດ້ຫຍັງປະມານນີ້ນະ ມັນຈະມີຟັງຊັນແຕກອອກມາໃຫ້ວ່າຊັ້ນຊະ. ກໍຖືວ່າຕົວນີ້ກໍຖືເປັນອີກຕົວໜຶ່ງ ລູກຫຼິ້ນໜຶ່ງ. ທຳອິດກໍງົງຢູ່ ແບບ ເອົາ ກົດເຂົ້າໄປມັນຄືບໍ່ໂທເລີຍວະ ມັນເປັນລິສອອກມາໃຫ້ແບບນີ້ ກໍຖືວ່າດີ ໃນສຳລັບຄົນທີ່ແບບຊິກົດເຂົ້າຊື່ຜູ້ນີ້ ແລ້ວເຂົາຢາກສົ່ງເປັນເມສເສດເອົາບໍ່ ອີ່ຫຍັງບໍ່ ແລ້ວແຕ່ເຮົາຊິເຮັດປະມານນັ້ນ. ກໍຖືວ່າພາບລວມນີ້ເປັນລັກສະນະປະມານນີ້ ສຳລັບ Android M ຕົວເວີຊັນທຳອິດເນາະ ທີ່ Google ປ່ອຍອອກມາໃຫ້ແລ້ວ. ສະນັ້ນແລ້ວກໍຖືວ່າຈະຈົບພຽງເທົ່ານີ້ເນາະ. ສຳລັບມີອັນໃດຜິດພາດໄປ ຫຼືວ່າຂໍ້ມູນຄາດເຄື່ອນໄປ ກໍຂໍອະໄພມາຍັງທີ່ນີ້ນຳເນາະ. ກໍຖືວ່າຈົບພຽງເທົ່ານີ້ ສຳລັບການຣີວິວ Android M ເວີຊັນທີ 1 ທີ່ Google ຫຼັງງານ Google I/O ປ່ອຍອອກມາໃຫ້. ຂໍຂອບໃຈ.